ສະບາຍດີຜູ້ທີ່ລອງເຂົ້າມາເບິ່ງເນາະ. ສຳລັບມື້ນີ້ເປັນຄລິບວິດີໂອທຳອິດທີ່ວ່າເຮັດຂຶ້ນມາສຳລັບ YouTube Channel ຕົວນີ້ເນາະ. ທີ່ຈິງຢາກເຮັດແຕ່ດົນແລ້ວເນາະ ແຕ່ວ່າບໍ່ຄ່ອຍສົນໃຈກັບຕົວນີ້ປານໃດ. ພໍດີຄິດຢາກເຮັດວ່າ ຢາກມາແຊປະສົບການຂອງນັກສຶກສາຢູ່ຍີ່ປຸ່ນເນາະ, ການໃຊ້ຊີວິດ ຫຼືວ່າການຮຽນເປັນຈັ່ງໃດເນາະ. EP ນີ້ກໍຢາກອາຍໆແດ່ໜ້ອຍໜຶ່ງເນາະ ເພາະວ່າເປັນ EP ທຳອິດ ບໍ່ເຄີຍມານັ່ງເວົ້າຄົນດຽວເນາະ ມັນກໍຄືເປັນບ້າ. ແຕ່ວ່າທີ່ຈິງແລ້ວມັນກໍມີຄົນເຮັດຫຼາຍແລ້ວເນາະ ວິດີໂອປະເພດນີ້ເນາະ ທີ່ວ່າເຂົາເຈົ້າມາເລົ່າປະສົບການການໃຊ້ຊີວິດອີ່ຫຍັງຕ່າງໆ ຢູ່ໃນຕ່າງປະເທດ ທີ່ວ່າບໍ່ໄດ້ຮຽນຢູ່ໃນເມືອງລາວເນາະ. ໝາຍເຖິງວ່າຄົນລາວທີ່ວ່າມາຮຽນຢູ່ນີ້ຫັ້ນນະ ຢູ່ຍີ່ປຸ່ນນີ້ນະ ຫຼາຍໆຄົນເນາະ ກະອາດຈະຄິດວ່າມັນກະທຳມະດາເນາະ ທຳມະດາ ກໍຄືວ່າຂ້ອຍມາຢູ່ແລ້ວເນາະ ກະຄື ມັນກະຄືບໍ່ມີຫຍັງທີ່ແບບພິເສດ ຍ້ອນວ່າເຮົາມາຢູ່ແລ້ວ ມັນກະຄືອີ່ຫຍັງ ມັນກະແບບທຳມະດາ. ແຕ່ວ່າສຳລັບຄົນທີ່ວ່າຢູ່ລາວເນາະ ແລ້ວກະຢາກມາຮຽນຕໍ່ຢູ່ຍີ່ປຸ່ນ ເຂົາກະຢາກຮູ້ເນາະວ່າ ຊິໄປຢູ່ພຸ້ນນີ້ເປັນຈັ່ງໃດເນາະ ການໃຊ້ຊີວິດເປັນຈັ່ງໃດ ການກິນເນາະເປັນຈັ່ງໃດ ອາຫານຢູ່ພຸ້ນ ອາກາດເປັນແນວໃດເນາະ ເຂົາກໍຢາກ ມັນກໍມີຄົນເຮັດຫຼາຍຫັ້ນແຫຼະ ທີ່ໄດ້ເວົ້າໄປ ມັນກໍມີຄົນເຮັດຫຼາຍ ແຕ່ວ່າປະສົບການຂອງແຕ່ລະຄົນມັນກໍຕ່າງກັນເນາະ ຜູ້ໜຶ່ງກໍອີກແບບໜຶ່ງ ຜູ້ໜຶ່ງກໍອີກແບບໜຶ່ງ ເພາະວ່າການໃຊ້ຊີວິດຂອງແຕ່ລະຄົນມັນຕ່າງກັນ. ສະນັ້ນກໍເລີຍວ່າຢາກເຮັດໄອ້ວິດີໂອປະເພດນີ້ເນາະ ຂຶ້ນມາເພື່ອວ່າຢາກແຊປະສົບການຂອງຂ້ອຍເອງ ທີ່ວ່າມາຮຽນຢູ່ຍີ່ປຸ່ນ. ກ່ອນອື່ນຍັງບໍ່ທັນແນະນຳໂຕ ອັນນີ້ຊື່ວ່າ ສະຫວາດເນາະ ສະຫວາດ ໄຊປະດິດ ປັດຈຸບັນເປັນນັກສຶກສາປະລິນຍາເອກຢູ່ທີ່ມະຫາວິທະຍາໄລໂອຊາກາເນາະ. ມາຮຽນ ຈິງໆຫາກໍມາໄດ້ 2-3 ເດືອນເນາະ ແຕ່ວ່າຢາກເຮັດໄອ້ອັນນີ້ເກັບໄວ້ເນາະ ເພື່ອວ່າຢາກເອົາມາແຊປະສົບການໃຫ້ຄົນທາງລາວ ຫຼືວ່າຄົນທີ່ສົນໃຈຢາກມາຮຽນຢູ່ຍີ່ປຸ່ນ ເພື່ອຮູ້ລ່ວງໜ້າເນາະ ເພື່ອທີ່ຈະໄດ້ກະກຽມວ່າຕ້ອງກະກຽມຫຍັງແດ່ກ່ອນທີ່ຈະມາຍີ່ປຸ່ນ ກໍມີປະມານນັ້ນ. ໂອເຄເນາະ ສຳລັບຜູ້ທີ່ວ່າ ຜູ້ທີ່ຢູ່ຍີ່ປຸ່ນເນາະ ແລ້ວກະໝາຍເຖິງເປັນນັກສຶກສາຢູ່ຍີ່ປຸ່ນ ຄົນລາວນີ້ແຫຼະເນາະ ຖ້າວ່າໄດ້ເຂົ້າມາເບິ່ງ ຖ້າວ່າມີອັນໃດຜິດພາດ ຫຼືວ່າອັນໃດທີ່ວ່າໄດ້ເວົ້າໄປແລ້ວມັນຜິດຫັ້ນນະ ກະຊ່ອຍຄອມເມັນ ຫຼືວ່າຕັກເຕືອນມາໄດ້ເນາະ ເພື່ອຈະໄດ້ປັບປຸງແກ້ໄຂຕື່ມ. ອັນນີ້ກໍຄືເລົ່າຈາກປະສົບການຕົວຈິງ ເລົ່າຈາກການໃຊ້ຊີວິດຕົວຈິງເນາະ ວ່າເປັນແນວໃດ. ແລ້ວກະຝາກຕິດຕາມເນາະ ຝາກກົດຕິດຕາມ ກົດປຸ່ມ Subscribe ເນາະ ແລ້ວກະກົດໄລໃຫ້ແດ່ສຳລັບວິດີໂອຕົວນີ້ເນາະ ເພື່ອວ່າເປັນກຳລັງໃຈໃຫ້ຂ້າພະເຈົ້າເອງເຮັດວິດີໂອຕົວນີ້ອອກມາໃຫ້ເບິ່ງນຳກັນເນາະ. ແຕ່ວ່າມັນກະຊິມີຄົນສົ່ງມາຖາມຫັ້ນແຫຼະເນາະ ວ່າມື້ກ່ອນໆນີ້ແຫຼະ ກະບໍ່ດົນ ເພາະວ່າເຫັນຂ້າພະເຈົ້ານີ້ໄປເລາະຫຼິ້ນອີ່ຫຍັງຫຼາຍຫັ້ນນະ ແລ້ວເຂົາກໍສົ່ງມາຖາມວ່າ ເອົ້າ ບໍ່ໄດ້ຮຽນບໍ່ ຈັ່ງຊີ້ເນາະ ຄືມີເວລາໄປທ່ຽວຫຼາຍແທ້. ທີ່ຈິງມັນກໍບໍ່ຫຼາຍດອກ ມີແຕ່ວັນເສົາວັນທິດໄປ ສ່ວນຫຼາຍກໍເຫັນແຕ່ວັນເສົາວັນທິດ ແລ້ວກໍບໍ່ຄ່ອຍຈະໄດ້ເອົາຮູບທີ່ຕົວເອງນັ່ງຮຽນລົງຈັກເທື່ອເນາະ ເພາະວ່າມັນກໍຊິແປກໆວ່າ ເວລາໄປນັ່ງຮຽນແລ້ວກໍຊິມານັ່ງຖ່າຍຮູບຕົວເອງ ອັນນີ້ກໍບໍ່ຄ່ອຍຈະໄດ້ເຮັດດອກເນາະ. ສ່ວນຫຼາຍກໍຊິເປັນຮູບທີ່ເຮົາໄປທ່ຽວ ໄປເບິ່ງທຳມະຊາດ ໄປທ່ຽວຫ້າງ ທ່ຽວຫຍັງຈັ່ງຊີ້ເນາະ ມັນກໍເຫັນຫຍັງແນວແປກໆ ກໍໄປຖ່າຍແລ້ວກໍເອົາລົງ. ອັນນີ້ກໍພໍຖ່າຍໄດ້ຢູ່ເນາະ ກໍຊິພະຍາຍາມເຮັດຄລິບວິດີໂອອອກມາໃຫ້ໄດ້ເບິ່ງກັນເນາະ ແຕ່ວ່າກໍເບິ່ງຕາມສະພາບຕົວຈິງເນາະວ່າມີເວລາຫຼາຍສ່ຳໃດ. ແຕ່ວ່າເນື່ອງຈາກວ່າກໍຢາກໃຊ້ຊີວິດຢູ່ຍີ່ປຸ່ນໃນເວລາ 3 ປີນີ້ໃຫ້ມັນຄຸ້ມຄ່າເນາະ ອັນໃດທີ່ວ່າເຮັດໄດ້ກໍຢາກເຮັດ ເພາະວ່າມີເວລາຕັ້ງແຕ່ 3 ປີເນາະ. ຄັນຊັ້ນ ຖ້າວ່າເກັບກຳອີ່ຫຍັງໄດ້ ຫຼືວ່າຂົນຂວາຍເອົາປະສົບການຢູ່ຍີ່ປຸ່ນໄດ້ຫຼາຍປານໃດ ແລ້ວກໍແຊໃຫ້ທຸກຄົນໄດ້ເບິ່ງ ມັນກໍຄືຊິເປັນການດີເນາະ. ແຕ່ຖ້າວ່າມື້ໃດ ຫາກວ່າ ຫາກມີວຽກຫຼາຍເນາະ ອັນນີ້ເບິ່ງຕ້ອງສະພາບຕົວຈິງວ່າ ຖ້າຫາກມີວຽກຫຼາຍກໍອາດຈະບໍ່ໄດ້ຖ່າຍລົງມາໃຫ້ເບິ່ງ ອາດຈະດົນເນາະ ອາດຈະດົນ ອາດຈະໃຊ້ເວລາແດ່ໜ້ອຍໜຶ່ງ ແຕ່ວ່າຄວາມຖີ່ຂອງການອັບໂຫຼດກໍອາດຈະມີໜ້ອຍເນາະ ອາດຈະບໍ່ໄດ້ອັບຕະຫຼອດ ແຕ່ກໍຈັ່ງໃດກໍຝາກຕິດຕາມນຳກັນຕໍ່ໄປເນາະ. ສຳລັບວິດີໂອໂຕນີ້ກໍຊິປະມານນີ້ເນາະ ແນະນຳໂຕກ່ອນຊື່ໆເນາະ. ດຽວຖ້າເບິ່ງວ່າວິດີໂອຕໍ່ໄປກໍອາດຈະເປັນປະມານວ່າອະທິບາຍຕັ້ງແຕ່ເລີ່ມ ຕັ້ງແຕ່ບໍ່ໄດ້ມາຢູ່ຍີ່ປຸ່ນພຸ້ນແຫຼະເນາະ ຈົນມາເຖິງວ່າມາຮອດຍີ່ປຸ່ນໄດ້ຈັ່ງໃດເນາະ ແລ້ວກໍຕ້ອງກະກຽມອີ່ຫຍັງແດ່ ອີ່ຫຍັງຕ່າງໆ ເອກະສານຕ່າງໆເນາະ ດຽວຊິມາເລົ່າໃຫ້ຟັງຢູ່ໃນ ວິດີໂອຕໍ່ໆໄປ. ເນື່ອງຈາກວ່າເທື່ອມາຕອນນີ້ນີ້ເປັນເທື່ອທີສາມ ເທື່ອທີໜຶ່ງ ເທື່ອທີສອງເປັນແນວໃດ ດຽວຊິໄປເລົ່າໃຫ້ຟັງວ່າເທື່ອທີໜຶ່ງນີ້ມັນປະສົບການຕອນມາເທື່ອທຳອິດນີ້ມັນເປັນຈັ່ງໃດເນາະ ຄວາມຕະຫຼົກອີ່ຫຍັງແດ່ມັນເກີດຂຶ້ນຢູ່ໃນຄັ້ງທຳອິດ. ກະຖືວ່າເປັນປະສົບການທີ່ດີເນາະ ດຽວຊິມາເລົ່າໃຫ້ຟັງຢູ່ໃນ ວິດີໂອຕໍ່ໆໄປເນາະ. ສຳລັບມື້ນີ້ກະຊິປະມານນີ້ເນາະ ກະຂໍຈົບພຽງສ່ຳນີ້ກ່ອນເນາະ. ໂອເຄ ບາຍບາຍ.